ນີ້ຄືຕົ້ນອ່າງກາບໜູຂອງແທ້. ຕົ້ນອ່າງກາບໜູຈະເປັນໃບລັກສະນະທີ່ ເຫັນບໍ່? ນີ້ຄືລັກສະນະຂອງໃບມັນ. ຕົ້ນອ່າງກາບໜູມັນຈະມີໜາມ ມີໜາມຢູ່ຕາມຂໍ້ໆນີ້. ມັນຈະຄ້າຍຄືກັບຕົ້ນທອງພັນສັງ, ແຕ່ທອງພັນສັງມັນຈະບໍ່ມີໜາມ, ແຕ່ໃບນີ້ຄ້າຍຄືກັນທີ່ສຸດ. ເຮົາໄປເບິ່ງຕົ້ນທອງພັນສັງກ່ອນ. ນີ້ຄືຕົ້ນທອງພັນສັງ, ສັງເກດໄດ້ວ່າມັນຈະບໍ່ມີໜາມ ເຫັນບໍ່? ຕົ້ນອ່າງກາບໜູກະສັບພະຄຸນຂອງມັນກະແກ້ ສຳລັບຜູ້ທີ່ວ່າເປັນມະເຮັງເນາະ, ມະເຮັງປາກມົດລູກບໍ ມະເຮັງຕັບ ມະເຮັງຫຍັງກະຢ່າ ຫຼາຍໆຊະນິດ ສາມາດຕົ້ມກິນ ຢ່າງໜ້ອຍມື້ລະສາມຈອກເນາະ ຫຼືວ່າຫຼາຍກວ່າຫັ້ນກະຍິ່ງດີ. ສັບພະຄຸນຂອງມັນກະປິ່ນປົວມະເຮັງ, ດີຫວັດ, ດີໄອ. ຕົ້ນຂອງມັນກະລັກສະນະເປັນພຸ່ມ ບໍ່ສູງປານໃດ ປະມານແມັດໜຶ່ງ ຫຼື ແມັດ 50 ນີ້ແຫຼະ. ຜູ້ໃດທີ່ວ່າຍັງບໍ່ຮູ້ຈັກຕົ້ນອ່າງກາບໜູ ກະສັງເກດໄດ້ຢູ່ບ່ອນນີ້ ມັນມີໜາມຕາມຂໍ້ໆນີ້ ແລະ ໃບມັນຈະຄືກັບທອງພັນສັງ. ນີ້ເຮົາປູກທອງພັນສັງກັບອ່າງກາບໜູຢູ່ໃກ້ກັນ, ນີ້ຄືທອງພັນສັງ ແລະ ນີ້ຄືອ່າງກາບໜູ, ມັນຈະມີໜາມ. ຕົ້ນອ່າງກາບໜູຕົ້ນນີ້ກະຂ້ອຍປູກໄດ້ປະມານ 3 ເດືອນ, ປະມານ 3 ເດືອນ. ຕອນເອົາມາທຳອິດກະມີແຕ່ຍອດນ້ອຍໆ ແລ້ວເຮົາມາສຽບ ແລ້ວກະບົວລະບັດຮັກສາ ມັນຈະໃຫຍ່ຂຶ້ນສ່ຳນີ້ ແລ້ວຕໍ່ໄປຊິຂະຫຍາຍຂຶ້ນຕື່ມອີກ. ສ່ວນທອງພັນສັງນີ້ຂະຫຍາຍໄວ, ປູກງ່າຍສະບາຍ. ອ່າງກາບໜູຈະຍາກໜ້ອຍໜຶ່ງ, ຕ້ອງບົວລະບັດຮັກສາໃຫ້ດີໆ, ຫົດນ້ຳ, ໂຮນດິນ. ຖ້າໃຜຄິດວ່າຄລິບນີ້ມີປະໂຫຍດ ກໍຢ່າລືມກົດຕິດຕາມໃຫ້ເດີ້ ເພື່ອເປັນກຳລັງໃຈໃນຄລິບຕໍ່ໄປ. ຂໍຂອບໃຈຫຼາຍໆ.